ໂອ້ ພີ່ນ້ອງເອີຍ ດຽວບ່າວບຸນນຳຈະບອກເນາະ ເພາະມັນຈະຢູ່ກົກຄໍ ພີ່ນ້ອງເອີຍເນາະ. ນີ້ ນີ້ ໂຕນີ້ເນາະ. ໂອ້ ໄດ້ຊຸດຢາຜົມຍາວລະບາດນີ້ ບໍ່ຢ້ານຫຍັງແຫຼະບາດນີ້. ຜູ້ໃດຈະໄດ້ຜົມຍາວ ພີ່ນ້ອງເອີຍເນາະ. ຄລິບນີ້ກໍຈະເປັນ ບ່າວບຸນນຳຈະໄດ້ນຳພາທຸກທ່ານໄປຮັບຊົມໃນການທີ່ວ່າຂຸດມັນ ຂຸດມັນຂອງເຂົາເຈົ້າເນາະ. ນີ້ ໂອ້ ພີ່ນ້ອງ ອັນນີ້ກໍຄືຕົ້ນປະຕູເງິນປະຕູທອງເນາະ ຫາຍາກເດ້ພີ່ນ້ອງ ຈະໄດ້ມີ. ບ່າວບຸນນຳຈົນເອະໃຈວ່າ ເອົາ ປາດໂທ້ ມາຢູ່ນີ້ໄດ້ຈັ່ງໃດ? ຕົ້ນປະຕູເງິນປະຕູທອງນີ້ກໍຄືແບບນີ້ພີ່ນ້ອງ ມັນຈະເປັນລຳຂຶ້ນມາເນາະ ແລ້ວກໍແຍກ ນີ້ແຫຼະ ແລ້ວມາຈອດກັນອັນນີ້ແຫຼະ ນີ້ ທັງສອງຂ້າງນີ້ກໍເປັນລຳໜຶ່ງ ອັນນີ້ກໍເປັນລຳໜຶ່ງ ນີ້ ນີ້ແຫຼະພີ່ນ້ອງເອີຍ. ນີ້ແຫຼະຕົ້ນປະຕູເງິນປະຕູທອງ ບາງຄົນກໍວ່າປະຕູຜີ ພີ່ນ້ອງເອີຍເນາະ. ຂົນຫຍັງນັ້ນລູກ? ຂົນນົກ. ນົກນ້ອຍ ບໍ່ແມ່ນ ໂຕໄກ່ ໄກ່ປ່າ. ໂອ້ ໂຕໄກ່ນະກໍຢ່າງ ອັນນີ້ນົກນ້ອຍ ນົກນ້ອຍ. ອັນນີ້ມັນໂຕເຕົ່າ. ໂຕເຕົ່າແຫຼະລູກ. ໂອ້ ອັນນີ້ມັນນາງຟານ. ບໍ່ແມ່ນ ປອດ ປອດ. ບໍ່ໃຫ້ ສະບາຍດີ ສະບາຍດີທ່ານຜູ້ຊົມເນາະ. ເປີດພາບບັນຍາກາດຢູ່ທີ່ໝູ່ບ້ານເຜົ່າຕ້ອງເຫຼືອງເນາະ ພີ່ນ້ອງເອີຍ. ປາດໂທ້ ພາບນີ້ກໍຖືວ່າຈະໄດ້ພາທຸກທ່ານໄປຮັບຊົມວິຖີຊີວິດທີ່ວ່າເຂົາເຈົ້ານຳໃຊ້ຢູ່ປ່າ. ເອົ້າ ອັນນັ້ນມັນກົກຫຍັງນ້ອງ? ແມ່ນ ນີ້ຜົມຍາວບໍ່ໄດ້ຕັກນ້ຳເຊີ ເຮົາຢາກໃຫ້ຜົມຍາວ ເຮົາເອົາໂຕນີ້ໃສ່. ອັນນີ້ເຊີນີ້ຜົມຍາວນີ້. ວ້າ ແລ້ວເຂົາເຈົ້າເຮັດແບບໃດ? ຕັກນ້ຳແຊ່ ເອົາເຂົ້າເຈົ້າຫັ້ນແຊ່ແລ້ວຕັກ ແລ້ວເອົາມາສະຫົວນີ້ ເຊີຫົວນີ້ ສາມມື້ແລ້ວຍາວ. ໂອ້ ເຮົາບໍ່ໄດ້ຕົ້ມບໍ່ໄດ້ຫຍັງຕິ? ບໍ່ໄດ້ຕົ້ມ ມີແຕ່ອັນເອົານຳເຂົ້າມານະ. ນຳເຂົ້າມາແລ້ວເອົາໂຕນີ້ມາແຊ່ໄວ້ ແຊ່ໄວ້ ແຊ່ໄວ້ຈັກຄືນ? ສອງຄືນອາບ ຄືນນີ້ອາບ ຄືນໜຶ່ງອາບກໍໄດ້. ອາບ ສີ່ມື້ ສີ່ມື້ກໍຜົມຍາວ. ນີ້ພີ່ນ້ອງເອີຍເນາະ. ໂອ້ ໄດ້ສູດຢານີ້ພີ່ນ້ອງ ສູດ ເອີ້ນຕົ້ນແມ່ນຫຍັງເກາະ ພາສາພວກນ້ອງນະ? ເຂົາຢູ່ຕົ້ນມະເຄາະ. ໂອ້ ຢູ່ແຕ່ຕົ້ນມະເຄາະຫັ້ນ. ຕົ້ນມະເຄາະນີ້ ມັນຜົມຍາວ ເຂົາຢູ່ມະເຄາະນີ້ແຫຼະ. ໂອ້ ບໍ່ອຶດຊະນະ ຢູ່ຕົ້ນມະເຄາະຢູ່ບ້ານກໍມີພີ່ນ້ອງເອີຍເນາະ. ນີ້ ມັນຈະ ເປັນຢາຜົມຍາວ ເປັນຢາຜົມຍາວຫັ້ນບໍ່? ພີ່ນ້ອງອາບຊຸມື້ ຊຸມື້ຜົມຍາວຕະຫຼອດ. ຜົມກໍບໍ່ຫຼົ່ນອີກ ຜົມກໍບໍ່ຫຼົ່ນ. ຄັນສົມມຸດເຮົາບໍ່ໃສ່ນ້ຳເຂົ້າມາ ເຮົາຄັນໃສ່ນ້ຳລ້າໆ ແລ້ວສະກໍບໍ່ໄດ້ນີ້. ບໍ່ໃສ່ກໍໄດ້ ໃສ່ໄດ້ໝົດ. ໂອ້ ພີ່ນ້ອງເອີຍ ດຽວບ່າວບຸນນຳຈະບອກເນາະ ເພາະມັນຈະຢູ່ກົກຄໍ ພີ່ນ້ອງເອີຍເນາະ. ນີ້ ນີ້ ໂຕນີ້ເນາະ. ໂອ້ ໄດ້ຊຸດຢາຜົມຍາວລະບາດນີ້ ບໍ່ຢ້ານຫຍັງແຫຼະບາດນີ້. ຜູ້ໃດຈະໄດ້ຜົມຍາວ ພີ່ນ້ອງເອີຍເນາະ. ຄລິບນີ້ກໍຈະເປັນ ບ່າວບຸນນຳຈະໄດ້ນຳພາທຸກທ່ານໄປຮັບຊົມໃນການທີ່ວ່າຂຸດມັນ ຂຸດມັນຂອງເຂົາເຈົ້າເນາະ. ນີ້ ໂອ້ ພີ່ນ້ອງ ອັນນີ້ກໍຄືຕົ້ນປະຕູເງິນປະຕູທອງເນາະ ຫາຍາກເດ້ພີ່ນ້ອງ ຈະໄດ້ມີ. ບ່າວບຸນນຳຈົນເອະໃຈວ່າ ເອົາ ປາດໂທ້ ມາຢູ່ນີ້ໄດ້ຈັ່ງໃດ? ຕົ້ນປະຕູເງິນປະຕູທອງນີ້ກໍຄືແບບນີ້ພີ່ນ້ອງ ມັນຈະເປັນລຳຂຶ້ນມາເນາະ ແລ້ວກໍແຍກ ນີ້ແຫຼະ ແລ້ວມາຈອດກັນອັນນີ້ແຫຼະ ນີ້ ທັງສອງຂ້າງນີ້ກໍເປັນລຳໜຶ່ງ ອັນນີ້ກໍເປັນລຳໜຶ່ງ ນີ້ ນີ້ແຫຼະພີ່ນ້ອງເອີຍ. ນີ້ແຫຼະຕົ້ນປະຕູເງິນປະຕູທອງ ບາງຄົນກໍວ່າປະຕູຜີ ພີ່ນ້ອງເອີຍເນາະ. ງາມ ງາມ ງາມ. ນີ້ພີ່ນ້ອງ ຜູ້ທີ່ຈະພາເຮົາໄປຂຸດມັນກໍຄືແມ່ເຖົ້າມິດເນາະ ເປັນແມ່ເຖົ້າ ເປັນຜູ້ທີ່ເຖົ້າທີ່ສຸດ. ກໍຖືວ່າຈະໄດ້ເບິ່ງວິທີເຂົາເຈົ້າຂຸດເຜືອກຂຸດມັນ. ເຂົາເຈົ້າອາໄສມັນ ອາໄສໝາກໄມ້ປ່ານີ້ເດ້ພີ່ນ້ອງເອີຍ ກິນປະທັງຊີວິດເນາະ ແລ້ວກໍກິນເນື້ອສັດນີ້. ອັນນີ້ແຫຼະ ເຫັນບໍ່? ເປັນວິຖີຊີວິດຂອງເຂົາເຈົ້າພີ່ນ້ອງເອີຍ. ເຮັດເບິ່ງກ່ອນ ຂີ່ຕິ ໄປ ໄປຂີ່ລຸ່ມຫັ້ນໄປ. ໄປ. ບໍ່ມີ. ນັ້ນລະກໍອາບນ້ຳລະປ່ຽນເຄື່ອງມາ ໂຕອ້າຍເອົາມາໃຫ້ເດີ. ໂທ້ ພີ່ນ້ອງເອີຍ ເກັບພາບບັນຍາກາດໃຫ້ທຸກຄົນໄດ້ເບິ່ງ. ຫາຍາກຊິໄດ້ເຫັນແບບນີ້ພີ່ນ້ອງເນາະ. ໂອ້ ໄດ້ສູດຜົມແລ້ວ. ເຮົາອັນນັ້ນບໍ່ ເຮົາບໍ່ໃສ່ອັນນຳເຂົ້າມາກໍໄດ້ເນາະ. ເຮົາຍ້ອງໄດ້ບໍ່? ຄັນໃຫ້ມັນອອກເປັນສີຂຽວໄດ້ບໍ່? ຄັນກໍໄດ້. ນະ ສູດຜົມດົກພີ່ນ້ອງ ສູດຜົມດົກ. ຮູ້ລະ ຮູ້ລະ ຮູ້ລະ. ນີ້ພີ່ນ້ອງເອີຍ. ໂອ້ຍ ໃຫ້ບຸນຫຼອດ. ນ້ຳໝົດເດີ. ກິນກາເຟແລ້ວໄປຂຸດມັນເນາະແມ່ເນາະ. ເພິ່ນຊິພາໄປຂຸດມັນພີ່ນ້ອງເອີຍ ຂຸດມັນ. ຂົນຫຍັງນະລູກ? ຂົນນົກ. ນົກບໍ່ແມ່ນ ຕົວໄກ່. ໄກ່ປ່າ. ໂອ້ ຕົວໄກ່ນະເກາະຢາງ. ໂອ້ ອັນນີ້ນົກນ້ອຍ. ນົກນ້ອຍ. ຕົວໄກ່ກໍມີ. ໂອ້ ໜັກອີກກັດບໍ່. ຈັກນຳພໍ່ຄຳນ້ອຍຫັ້ນ. ພໍ່ຄຳນ້ອຍໄດ້. ອັນນີ້ ໂຕໂດດປົດ. ໂຕດໂຕໂລດໂຕດຫັ້ນນະ ມັນຮ້ອງນະ. ປົດໂຕໂລດປົດ. ນົກ. ພີ່ນ້ອງເອີຍ ຊີວິດຈິງຍິ່ງກວ່າລະຄອນ. ອັນດຽວ. ອັນນີ້ມັນຕົວເຕົ່າ. ຕົວເຕົ່າແຫຼະລູກ. ໂອ້ ອັນນີ້ມັນນາງຟານ. ບໍ່ແມ່ນ ປອດ. ປອດ. ຕົວຟານລູກ. ຟານ. ໂອ້ຍ ອັນນັ້ນມັນຕີນ. ຕີນປອດກັນ. ຕີນປອດ. ພາສາຕ້ອງເລືອກເອີ້ນວ່າປອດຕິ. ພາສາຕ້ອງເລືອກເອີ້ນວ່າປອດ. ປອດ ປອດ ປອດ. ເພິ່ນກິນກາເຟແລ້ວເພິ່ນຊິພາໄປຂຸດມັນ. ອັນນີ້ແມ່ນຫຍັງນີ້? ໂອ້ ບໍ່ມີຖ່ານ. ອັນນີ້ສາຍແຮ້ວທີ່ໃສ່ ເປັນໃສ່ກັບດັກເນາະ ໃສ່ເອົາດັກເອົາສັດພີ່ນ້ອງເອີຍ. ບໍ່ເຫັນສອງຄົນ ເພິ່ນເອົາຂອງກິນໄປຂາຍເນາະ ໄປເອົາເນື້ອສັດທີ່ວ່າເຂົາຈະໄດ້ຈາກການໄປໃສ່ແຮ້ວໃສ່ກັບດັກໄປຂາຍ. ຂາຍນີ້ໄປຊື້ຫຍັງ? ໄປຂາຍຢູ່ນອກນະ? ໄປຂາຍຢູ່ນີ້ ໄດ້ເງິນແລ້ວຊື້ ໄດ້ ເຂົາວ່າໄປຊື້ເອົາເງິນ. ເອີ ໄປປ່ຽນເອົາເງິນ. ປ່ຽນເອົາເງິນແລ້ວໄດ້ເງິນແລ້ວໄປຊື້ຫຍັງບັດນີ້? ຊື້ເອົາຖ່ານ ເອົາ ຖ່ານ ກັບຊຽມ. ຖ່ານ ຜ້າ ຊຽມ. ເຂົ້ານີ້ບໍ່ຊື້ເລີຍເນາະ. ເພາະເຂົ້ານີ້ກິນຢູ່ປ່ານີ້ແຫຼະເນາະ ຊອກເຜືອກຊອກມັນເນາະ. ນັ້ນເອົາໃຫ້ຈອກ. ເອົ້າ ຊື້ຫຍັງກໍຊື້ສັ່ງແລ້ວ. ອີສັ່ງກໍໄດ້ ອີສົ່ງ ອີຍົງກໍໄດ້. ໄປ ຢາກກິນເຂົ້າແລ້ວ ໄປຂຸດມັນໄດ້ບັດນີ້. ເພິ່ນຊິພາໄປຂຸດມັນພີ່ນ້ອງເອີຍ. ນີ້ແຫຼະ ກໍຈະໄດ້ເຫັນວິຖີຊີວິດເຂົານະ. ບ່າວນຳຈຶ່ງພະຍາຍາມໃຫ້ມັນໄດ້ຖ່າຍໄດ້ເນາະ ພໍໄດ້ມາແລ້ວ ກໍຈະໄດ້ມາຮອດປ່າໃຫຍ່ດົງເລິກ ທີ່ວ່າແບບເປັນວິຖີຊີວິດແທ້ໆ ພີ່ນ້ອງ. ນີ້ ອັນນີ້ກໍບໍ່ຮູ້ເຂົາກັນເພື່ອຫຍັງນີ້ ກັນລົມເບິ່ງນີ້ນະເນາະ. ກັນລົມ ກັນລົມກັນຝົນ. ໂທ້ ພີ່ນ້ອງເອີຍ ເປັນພາບທີ່ຫາເບິ່ງໄດ້ຍາກອີ່ຫຼີ. ນີ້ພີ່ນ້ອງ ກົກຄໍເນາະ ຖືວ່າເປັນ ມັນອອກຈາກອັນເຂົາເຈົ້າວ່າເປັນຢາປູກຜົມ ມາຈາກກົກຄໍເນາະ. ຕົວເປັນຍ່ອຍຂາວໆນະພີ່ນ້ອງ ຍ່ອຍບໍ່ ເປັນຍ່ອຍອັນຍາວໆນະ. ອັນນີ້ໜ້າຈະເປັນທາງທີ່ວ່າລົງໄປອາບນ້ຳເບິ່ງນີ້ເນາະ. ບາດນັ້ນຈຶ່ງໄປເບິ່ງ. ຕອນນີ້ເຮົາຈະພະຍາຍາມໃຫ້ມັນໄດ້ເຫັນໃນການທີ່ວ່າ ອັນນັ້ນເດ້. ໂອ້ ອັນນີ້ໃບລາຍເດ້ນີ້ນະ ເນາະ ທີ່ມັນອອກຢູ່ເທິງເນາະ. ພະຍາຍາມໃຫ້ມັນເຫັນວິຖີຊີວິດທີ່ວ່າເຂົາເຈົ້າກົ້ນໝັ້ນນີ້ພີ່ນ້ອງ. ເພາະວ່າມາຮອດຕອນນີ້ເຂົາເຈົ້າຢາກເຂົ້າທີ່ສຸດ ຕັ້ງແຕ່ເຊົ້າມາບໍ່ມີເຂົ້າກິນພີ່ນ້ອງເອີຍເນາະ. ນີ້ ຕອນນີ້ກໍ 11 ໂມງປາຍ 8 ນາທີລະເນາະ ຖືກຊ່ວງທີ່ເຂົາເຈົ້າຢາກເຂົ້າທີ່ສຸດ. ບ່າວບຸນນຳຕ້ອງໃຫ້ເຫັນ ເພາະໄດ້ຍິນເຂົາເຈົ້າວ່າຊິໄປຊີ້ນະ ຢາກເຂົ້າແລ້ວຊີ້ນະ. ຕ້ອງພະຍາຍາມໃຫ້ໄດ້. ບໍ່ຢາກເຂົ້າເທື່ອໜຶ່ງ. ເອີ ກໍຫາກຢາກເຂົ້າແລ້ວ. ໄປ ເຮົາໄປກົ້ນໝັ້ນໄປ ໄປ ເຮີ້ຍ ໄປ ໃສ່ສຽມຢູ່ໃສ? ໂອ້ ໃຫ້ຍົງກິນກາເຟກ່ອນເດີ. ເພິ່ນຊິກິນກາເຟກ່ອນພີ່ນ້ອງເອີຍ. ສາວຕິກ ຫຼອດກິນ ຢາກກິນຂະໜົມເນາະ ກິນອັນໜຶ່ງ ກິນອັນໜຶ່ງ ກິນມື້ໜຶ່ງໝົດນີ້. ເສຍອົກ ເຈົ້າອອກມາຕື່ມມາ ຂະໜົມກິນແມ່ຕື່ມມາ. ໄປ ບາດນີ້ຂຸດໝັ້ນ ໄປແມ່ເຖົ້າ. ນີ້ພີ່ນ້ອງເອີຍ ໃນທີ່ສຸດກໍເຖິງເວລາແລ້ວ. ໂອ້ຍ ດີໃຈທີ່ຈະໄດ້ເຫັນພີ່ນ້ອງເອີຍ. ເອີ ໄປຂຸດໝັ້ນ ເຫັນຈົນໄດ້ບາດນີ້. ແຕ່ລະມື້ເຂົາເຈົ້າຢາກກິນເຂົ້າໄປຂຸດຈັ່ງຊີ້ແຫຼະ. ຂຶ້ນໄປ ໄປຕັດອະກຶກ ຜູ້ເອົາມອມທີ່ຈາກໂລບໍ່ຕອກນີ້ແກງເຂົາ. ຍັງຄືເກົ່າ ອ້າຍນີ້ ຕັດອະກຶກແມ່ນຫຍັງກໍອະກຶກນະ? ເປັນເຄື່ອງ ເຄື່ອງນ້ອງປະໄວ້ບ້ານເຮັງ ປີເຮັງ. ເອົາປະເທິງຫັ້ນ. ອະກຶກ ອະກຶກແມ່ນຫຍັງລູກ? ອະກຶກແປວ່າອະໄລວະ? ອະກຶກ ອະກຶກ. ພີ່ນ້ອງເອີຍ ບ້ານຫັ້ນນະ ມັນສັກບອກເຂົາໄປ ບອກເຂົາ. ກຳລັງລະ ຕ້ອງໄດ້ໄປ ຕ້ອງໄດ້ເຫັນ. ມັນເບິ່ງນ້ອງ ເບິ່ງສອງຄືນນ້ອງ ມັກເຂົາເອງ. ໂອ້ ໃຫ້ບຸນຫຼອດຢາກພາຍ. ເອົ້າ ໄປແລ້ວ ໄປທົ່ງແລ້ວ ຄືກັບບຸນຫຼອດ. ເພາະວ່າຕອນເຂົ້າທຳອິດພີ່ນ້ອງເອີຍ ເຂົ້າມາທຳອິດແລ້ວເຫັນເຂົາເຈົ້າຊິໄປຂຸດໝັ້ນເນາະ ເບິ່ງແລ້ວ ແຕ່ເຂົາຫົວເຮົາມາ ເຂົາບໍ່ຢາກໃຫ້ເຮົາເຫັນ ເຂົາເຈົ້າກັບ ເຮົານຳກໍຢູ່ຈົນທີ່ວ່າເຂົາເຈົ້າຢາກກິນເຂົ້າພີ່ນ້ອງເອີຍ. ເຂົ້າບໍ່ມີຢູ່ໃນທ້ອງ ຊິນອນລີໄດ້ຈັ່ງໃດເນາະ. ໂອ້ ສຽມເອົາໄວ້ຢູ່ກອງນີ້ເນາະ. ພີ່ນ້ອງ ສຽມເຂົາເຈົ້າຂຸດໝັ້ນ. ໂອ້ ມີຫຍັງຢູ່ກອງນີ້? ແນ່ນ. ເອົາອັນນີ້ ໂອ້ ອັນນີ້ຂອງເດັກນ້ອຍ. ສຽມຢູ່ໃສ? ສຽມນີ້ແຫຼະ. ອໍ ເລີ່ມລົມກັນໄດ້ລະ. ຢາສູບແລ້ວ ບໍ່ໄດ້ສູບເທື່ອ. ເອົາໄປບຸນຫຼອດ ຢາສູບ. ບຸນຫຼອດ ບຸນຫຼອດກໍຢາກໄປນີ້. ໄປແທ້ ໄປນຳແມ່. ອັນນ້ອງຕິກບໍ່ໄປຕິ? ເອົາໄປມັນເຈັບມື. ເຈັບມື. ເອີ ໄປນຳ ເຮົາໄປນຳຍ່າເອົາ. ແມ່ນບໍ່? ເອີ້ນຍ່າບໍ່? ເອີ້ນແມ່. ເອີ້ນແມ່. ຍ່າບໍ່ແມ່ນ ເອີ້ນແມ່ຍ່າ ຄຸນແມ່ຍ່າ. ປາດ ກວ່າຈະໄດ້ເຫັນພີ່ນ້ອງເອີຍ ຄືວ່າຍາກແທ້ເນາະ. ລໍເນາະພີ່ນ້ອງເນາະ ວ່າຄລິບນີ້ເຮົາຈະໄດ້ເຫັນເພິ່ນບໍ່. ປຣດູຣຕິ ປຣດູຣກໍເປັນຄວາມລະເທິງເອົາພີ່ນ້ອງ ປຣດູຣ ປຣດູຣຕິ. ເຮັດແປກກອກນະ ຕັດນີ້ ຕັດນີ້ ອີກະຈອຍ. ພີ່ນ້ອງເອີຍ ພຸ້ນ ອັນນັ້ນຮຽນຂຸດແລ້ວ. ຂຸດເປັນນີ້ອ້າຍ ຂຸດນັ້ນ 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 ເນາະ. ໂອ້ ເນາະ. ພີ່ນ້ອງເອີຍ ບ່າວບຸນນຳກໍຊິກຽມເຄື່ອງ ໄປພັນເອົາເມີເອົາ ໄປແນ່ນອນບາດນີ້ເນາະ. ເບິ່ງໃນຄລິບຕໍ່ໄປເດີພີ່ນ້ອງເນາະ. ແຕ່ວ່າຄລິບນີ້ ບ່າວບຸນນຳຂໍພັກກັນສ່ຳນີ້ກ່ອນພີ່ນ້ອງ ຍາວພໍສົມຄວນລະເນາະ. ນີ້ຈັ່ງຊີ້ແຫຼະ ກ່ອນຊິໄດ້ໄປພີ່ນ້ອງເອີຍ ແລ້ວວ່າກັນໃໝ່ໃນຄລິບຕໍ່ໄປ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສຳບາຍດີ.